ອັນນະ ເກັບມັນເສດໄມ້. ໂອ້ ຄືມາດຸແທ້. ເອີ ອັນນັ້ນກໍຊິເກັບຖິ້ມບໍ່? ໂດຍ. ເສດໄມ້ເຈົ້າຊິເກັບຫຍັງ? ເຈົ້າເກັບຖິ້ມໄປໃສ່ອັນນັ້ນນະ ເອົາໄວ້ເຮັດຟືນໄຟ. ເອົາໄວ້ຂ້າງນອກກໍໄດ້ ໃຫ້ມັນແຫ້ງໆ. ໂອ້ ດຽວຢ້ານວ່າອັນນັ້ນນະ ເກະກະເອງ. ໂອ້ ເຈົ້າໄປເກັບໄປຖິ້ມຫັ້ນແຫຼະ ເຈົ້າກໍດັງໄຟເລີຍໂລດ. ໂດຍ. ມັນມີປະໂຫຍດເດ້ຫະ. ໂດຍ ເອົາໄວ້ດັງໄຟ. ເອີ ດັງໄຟໜຶ້ງເຂົ້າແຫຼະ. ໂດຍ. ນີ້ໂຕດົນໃຫຍ່ໆນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ເພິ່ນກະດຸແຮງຂະໜາດ. ເປັນຈັ່ງໃດ ຕໍໄມ້ບໍ່ນະ? ໂດຍ. ອໍ ຄືຊິຫຼົ່ມຄັກແທ້ດິນອັນນີ້ ມັນຍັງບໍ່ແຈບເນາະ ມັນຍັງບໍ່ແຫ້ງເນາະ. ໂດຍ ແມ່ນ. ສະບາຍດີ ສະບາຍດີ. ເອົາ ປົງ ປົງ ເອົາ ສະບາຍດີ. ໂອ້ ປູກຫຍັງນະຫະ ສາວວັນ? ຕົ້ນໝາກມ່ວງ. ປູກຕົ້ນໝາກມ່ວງ. ເອົາ ສະບາຍດີເດີ ສະບາຍດີ. ເຮັດ ສະບາຍດີ ໂດຍ ເຮັດກັນເຈື່ອນໄວ້ເນາະ. ໂດຍ. ໂອ້ ຕົ້ນໝາກມ່ວງທີ່ເຮົາຮື້ອອກມາມື້ນັ້ນບໍ່? ອຸ້ຍ ຕາຍເບິດແລ້ວນະ. ລອງປັກເບິ່ງດູ ມັນຊິຂຶ້ນບໍ່ແລະ. ນີ້ ອັນນີ້ ນີ້ ນີ້ ໄປ ໄປ. ປູກຖີ່ກັນຫຼາຍມັນກໍບໍ່ໄດ້ໄດ໋ ເຮົາຫ່າງປະມານ 2-3 ແມັດ 4 ແມັດ ໝາກມ່ວງນີ້ ມັນຍັງເປັນໝາກ. ອ້າວ ໂອເຄ ພີ່ນ້ອງເອີຍ ກາບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ກໍຍິນດີເຂົ້າສູ່ຊ່ອງຢູທູບບ່າວຫຼ້າສາຍບຸນຄຸນນະທຳຄືເກົ່າເຊັ່ນເກົ່າເຊັ່ນເຄີຍ ພີ່ນ້ອງເອີຍເນາະ. ທັກທາຍສະບາຍດີ FC ທາງຝັ່ງໄທ ແລະ FC ທາງຝັ່ງລາວ ແລະ FC ທາງຕ່າງປະເທດນຳເດີ ພີ່ນ້ອງເອີຍເນາະ. ມື້ນີ້ກະຍັງຢູ່ໃນເຮືອນໃນຊານອ້າຍແກ້ວຄືເກົ່າ ພີ່ນ້ອງເອີຍ. ຫຼັງຈາກເພິ່ນຂຶ້ນເຮືອນຂຶ້ນຊານແລ້ວ ພີ່ນ້ອງເອີຍ ມື້ນີ້ ແລ້ວກະເພິ່ນກະມາປູກ ພີ່ນ້ອງເອີຍ ນີ້ ປູກຝັງໃນໝາກມ່ວງ ເມັດໝາກມ່ວງທີ່ເພິ່ນຖອນອອກມາໄວ້ເນາະ. ທາງລົດດຸດກະດຸດໃຫ້ເພິ່ນໄດ້ເປັນທີ່ຮຽບຮ້ອຍເນາະ. ເພິ່ນກໍຊິມາປູກນີ້ ພີ່ນ້ອງເອີຍ ປູກໄວ້. ນີ້ພີ່ນ້ອງ ຕາມຄັນພາຍນີ້ ເວລາກໍຈະແນະນຳເພິ່ນປູກອັນກັນເຈື່ອນ ພີ່ນ້ອງເອີຍ ກັນເຈື່ອນໄວ້ເນາະ. ອັນນີ້ເປັນຫົວຂ່າຕົ້ນກ້ວຍ ນີ້ພີ່ນ້ອງເອີຍ ມັນກໍຊິງາມ ແຕ່ວ່າມື້ອື່ນນີ້ໃຊ້ເພິ່ນເນັ່ງຜຽກເລີຍ ພີ່ນ້ອງເອີຍ ເນັ່ງຜຽກອັນນີ້ເນາະ. ນີ້ພີ່ນ້ອງເອີຍ ກໍຕັດພາບມາທາງອ້າຍແກ້ວເນາະ ພີ່ນ້ອງເນາະ. ເຮັດຫຍັງອັນນະ? ເກັບມັນເສດໄມ້. ໂອ້ ຄືມາດຸແທ້. ເອີ ອັນນັ້ນກໍຊິເກັບຖິ້ມບໍ່? ໂດຍ. ເສດໄມ້ເຈົ້າຊິເກັບຫຍັງ? ເຈົ້າເກັບຖິ້ມໄປໃສ່ອັນນັ້ນນະ ເອົາໄວ້ເຮັດຟືນໄຟ. ເອົາໄວ້ຂ້າງນອກກໍໄດ້ ໃຫ້ມັນແຫ້ງໆ. ໂອ້ ດຽວຢ້ານວ່າອັນນັ້ນນະ ເກະກະເອງ. ໂອ້ ເຈົ້າໄປເກັບໄປຖິ້ມຫັ້ນແຫຼະ ເຈົ້າກໍດັງໄຟເລີຍໂລດ. ໂດຍ. ມັນມີປະໂຫຍດເດ້ຫະ. ໂດຍ ເອົາໄວ້ດັງໄຟ. ເອີ ດັງໄຟໜຶ້ງເຂົ້າແຫຼະ. ໂດຍ. ນີ້ໂຕດົນໃຫຍ່ໆນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ເພິ່ນກະດຸແຮງຂະໜາດ. ເປັນຈັ່ງໃດ ຕໍໄມ້ບໍ່ນະ? ໂດຍ. ອໍ ຄືຊິຫຼົ່ມຄັກແທ້ດິນອັນນີ້ ມັນຍັງບໍ່ແຈບເນາະ ມັນຍັງບໍ່ແຫ້ງເນາະ. ໂດຍ ແມ່ນ. ຖົມເດີຈັກໜ້ອຍເດີ. ໂດຍ. ຖົມ ນີ້ໆໆ ອ້າຍແກ້ວ ຖົມລາດມັນຕ່ຳໜ້ອຍໜຶ່ງ ໃຊ້ລົດອັນນັ້ນເຂັນຍູ້ເອົາ ຖົມໜ້ອຍໜຶ່ງ ໄລ່ລຽງແຕ່ເສົາແຕ່ພຸ້ນມາເດີ. ໂດຍ. ໃຫ້ມັນສະເໝີກັນພີ່ນ້ອງ. ໃຫ້ແກ້ວລົດເຂັນກໍມີແຫຼະ. ເອີ ເອົາໄວ້ຫັ້ນແຫຼະ ອັນມັນແຫ້ງກໍເອົາໄວ້ໄປອັນດັງໄຟໃຫ້ມັນແລ້ວເນາະ. ອໍ ຄືວ່າອັນນີ້ກໍຕັດແຕ່ງເນາະ. ໂດຍ. ແຕ່ງກິ່ງແຕ່ງຫຍັງແມ່ນບໍ່? ໂອ້ ງາມແລ້ວແຕ່ງກິ່ງນີ້. ນີ້ພີ່ນ້ອງເອີຍ ເພິ່ນກໍມາແຕ່ງກິ່ງຕົ້ນໄມ້ ຂອງເຮົາເອງເນາະ. ເຮົາກໍຮັກສາໄວ້ດີ ໆ. ໂອ້ ນີ້ເນາະ ເອີ ພໍດີງາມເນາະ ເປັນຮົ່ມດີ ນີ້ພີ່ນ້ອງເອີຍ. ປາດໂທ້ ເອົາ ອາດິວ ສະບາຍດີ ສະບາຍດີ. ເອົາ ປົງ ປົງ ເອົາ ສະບາຍດີ. ໂອ້ ປູກຫຍັງນະຫະ ສາວວັນ? ຕົ້ນໝາກມ່ວງ. ປູກຕົ້ນໝາກມ່ວງ. ເອົາ ສະບາຍດີເດີ ສະບາຍດີ. ເຮັດ ສະບາຍດີ ໂດຍ ເຮັດກັນເຈື່ອນໄວ້ເນາະ. ໂດຍ. ໂອ້ ຕົ້ນໝາກມ່ວງທີ່ເຮົາຮື້ອອກມາມື້ນັ້ນບໍ່? ອຸ້ຍ ຕາຍເບິດແລ້ວນະ. ລອງປັກເບິ່ງດູ ມັນຊິຂຶ້ນບໍ່ແລະ. ນີ້ ອັນນີ້ ນີ້ ນີ້ ໄປ ໄປ. ປູກຖີ່ກັນຫຼາຍມັນກໍບໍ່ໄດ້ໄດ໋ ເຮົາຫ່າງປະມານ 2-3 ແມັດ 4 ແມັດ ໝາກມ່ວງນີ້ ມັນຍັງເປັນໝາກເນາະ. ແຕ່ຕະໄຄປູກຖີ່ກໍໄດ້. ແຕ່ຕະໄຄປູກ ຕະໄຄປູກຖີ່ໆເດີ. ເອົາມາຫຼາຍໆແລ້ວເດີ ເອົາມາປູກໃຫ້ກັນເຈື່ອນນີ້ເດີ. ຮູ້ທີ່ເຈົ້າປູກຢູ່ລຸ່ມພຸ້ນ ຕະໄຄອະ ສັກຢູ່ລຸ່ມພຸ້ນເດີ. ອໍ ພໍດີລະ ປູກຕົ້ນກ້ວຍ ຕົ້ນກ້ວຍໝົດແລ້ວວ່າຈະປູກ. ໂອ້ ນີ້ພີ່ນ້ອງເອີຍ ເບິ່ງຊຸມເພິ່ນປູກກ່ອນ. ຄັກບໍ່ບາດນີ້ ຖົມທີ່ຕົວນີ້? ໂດຍ ໂດຍ. ໄດ້ທີ່ໄດ້ທາງແລ້ວເນາະ ພີ່ນ້ອງເອີຍ. ນີ້ ຕົ້ນອັນນີ້ ຕົ້ນຕະໄຄເພິ່ນຈະປູກ ຫຼືຫົວຂ່າ ຫົວສິງໄຄ ແມ່ນລືມໄປ ພູຂ່າພຸ້ນ ພີ່ນ້ອງເອີຍ. ນີ້ຫົວຂ່າເພິ່ນປູກຢູ່ພຸ້ນ. ຫົວຂ່ານີ້ເອົາມາຫຼາຍໆໄດ້ບໍ່? ກັນໄປຂໍເຂົາມາກັບຕະໄຄນີ້ ເອົາມາໃສ່ໃນຊ່ວງນີ້ເດີ. ໃຫ້ເຈົ້າໄປເອົາມາ ແລ້ວຄືວ່າເອົາມາກັນເຈື່ອນຫັ້ນນະ ປູກກັນເຈື່ອນໄວ້ເດີ. ແມ່ນ. ປັບໃຫ້ມັນສະເໝີ. ປັບໂລດ ປັບໂລດ. ຖາກແໜ້ນຕໍນະ ເດັກນ້ອຍຊິລົ້ມທັບ ເອົາຈົກກະຖາກໂລດນີ້. ໂດຍ. ນີ້ໆ ເຈົ້າເອົາພ້າ ນີ້ໆ ຫົກຕິ້ວຫາ. ໂດຍໆ ເອົາຕອມ ເອົານີ້ ເອົາຈົກເຈົ້າຖາກ ກາກໆ ໃຫ້ມັນງາມໆ. ເດັກນ້ອຍລົ້ມນະ ສຽບຕາເລີຍໄດ໋ຫາ ລົ້ມທັບເຂົາຫຍອກກັນ. ບໍ່ ນີ້ຈົກກໍໄດ້ນີ້ ຈົກຖາກເລີຍ ແກ້ວ. ເອົາຈົກຖາກກໍໄດ້ແກ້ວ ບໍ່ເປັນຫຍັງດອກ. ໃຫ້ພໍໄດ້ມານັ່ງຫຼິ້ນນີ້ ຜູກປົງຜູກເປນີ້ ລົມເຢັນນີ້. ຈະໄປຫາເບ້ຍຜັກມາປູກໃສ່ໃໝ່ໆນີ້ກໍໄດ້ເດ້ນີ້. ໄປຫາຊື້ມາເດີ ຈະໄດ້ປູກກໍໄດ້. ໂອ້ ພຸ້ນອີຫຼົງກໍປູກນຳ. ອີຫຼົງຢ່າເຮັດນະ. ເອົາ ພີ່ນ້ອງເອີຍ ອັນນີ້ຢ້ານເດັກນ້ອຍຂຶ້ນ. ຂຶ້ນແລ້ວຕົກລົງມາສຽບກັນຕະພຶດຕະພືອີກບາດນີ້. ຖາງໃຫ້ມັນຈ້ຳໆໂລດ ຖາກຈົນແປນພຸ້ນ. ລົ້ມໃສ່ກໍເຈັບໄດ໋ຕໍນີ້. ໂດຍ. ສຽບເນາະ ບໍ່ແມ່ນທຳມະດາ ຕໍຕິ້ວ ພີ່ນ້ອງເອີຍ. ປອດໂຕ ຕ່ຳໆໜຶ່ງບາດນີ້ເນາະ. ຢ່າໄປຕັດມັນເດີ ພໍດີງາມ. ປູກໄວ້ກິນຍອດ ພີ່ນ້ອງເອີຍ ຊະນິດນີ້. ບໍ່ຫຼ້າຍັງຢາກໄດ້ເລີຍ ຢູ່ໃນເຮືອນ ຢູ່ໃນບ້ານເນາະ ບໍ່ມີໄດ໋ນີ້. ຢູ່ທາງອັນພວກລຸ່ມນ້ຳລະບໍ່ມີ ມັນຢູ່ແຕ່ໃນໂຄກ ພີ່ນ້ອງເອີຍ. ໂດຍ. ເນາະ ນີ້ ຄັກໆໆໆ ນີ້ພີ່ນ້ອງເອີຍ. ຕົ້ນນີ້ນຳເດີ. ກິ່ງໂຕນີ້ບໍ່ຕັດກໍໄດ້ບໍ່ ຫຼືວ່າຊິຕັດມັນ ກິ່ງໂຕນີ້? ບໍ່ຕັດ. ເຮັດໃຫ້ເປັນຮົ່ມ. ໂດຍ. ອັນນັ້ນກະ ມື້ນີ້ເຮົາກະມານັ່ງຜູກເປຍາມຮ້ອນໆເນາະ. ໂດຍ. ໃນເດີ່ນເຮືອນເຮົາເອງ ໂອ້ຍ ສະບາຍຄືສັງ. ແຕ່ກີ້ໃຜຊິຄິດວ່າຊິເປັນເຮືອນເປັນຊານແຖວນີ້ເນາະ. ໂດຍ. ກໍຍ້ອນວ່າເຈົ້າມີບຸນເນາະ. ໂດຍ. ຍ້ອນມີຜູ້ໃຫຍ່ໃຈດີທີ່ເຫັນໃນຄວາມທຸກຍາກຂອງເຈົ້າຫັ້ນແຫຼະ ແກ້ວເອີຍ. ໃຫ້ເຈົ້າເຮັດເອົາເດີ. ໂດຍ. ບາດນີ້ ເບ້ຍບັກພິກນີ້ກ້າໄວ້ເດີ ສາວັນ. ເຈົ້າໄປເອົາເບ້ຍບັກພິກສຸກມາເດ້. ບັກພິກສຸກມາກ້າ ມາຕາກແດດມື້ໜຶ່ງ ບໍ່ຕາກແດດກໍເອົາມາແຊ່ນ້ຳ ແລ້ວກໍອົບເລີຍ ແລ້ວກໍເຮັດເປັນເບ້ຍ ເບ້ຍກ້າໃສ່ອັນນີ້ໄວ້ນະ ຕິບເຂົ້າຕິບຫຍັງນີ້ ໄດ້ຈັກ 20-30 ຕົ້ນ ເຈົ້າກໍກິນປານໃດ. ຕັດໂລດ ຕັດ ຕັດໄປ ຣຶນໆ ເຮັດເອົາລູກ. ນີ້ ລູກກໍຢາກຕັດ. ຕັດອັນນັ້ນໄປ. ໄອ້ແກ້ວ ເຈົ້າກໍເອົາລົດເຂັນນັ້ນແຫຼະ ແກ້ວນີ້ ນີ້ໂພນໂຕນີ້ນີ້ ຖ້າບໍ່ເຂັນກໍແປງ. ແມ່ນຊິກວາດໆລົງ. ຖ້ານັ້ນກໍໄປເອົາອັນນັ້ນເດີ ໄປເອົາໂຕໃໝ່ມາໃສ່ໃນບ່ອນອັນຮ່ອງນ້ຳ ແລ້ວກໍແປງກໍດີເດີ. ໂດຍ. ບ່ອນນ້ຳໄຫຼຫະ. ນີ້ ແລ້ວກະພີ່ນ້ອງ ບ່າວຫຼ້າກະຊິໄດ້ເດີນທາງກ່ອນພີ່ນ້ອງເອີຍເນາະ ເດີນທາງກັບບ້ານກ່ອນເນາະ ເພາະວ່າທາງແມ່ບໍ່ສະບາຍພີ່ນ້ອງເອີຍ ເປັນໄຂ້ນອນໂຮງໝໍຢູ່ເນາະ ທາງບ່າວຫຼ້າກໍຈະໄດ້ເດີນທາງກັບກ່ອນເນາະ. ໂອ້ ບັດຂາກັບມາເດີ. ໂດຍ. ເຮົາກັບມາເຮົາຊິພາເຈົ້າຍ້າຍຄອກໄກ່ເນາະ. ໂດຍ. ຫາຫຼາຍໆຄົນມາຍ້າຍເບິ່ງພີ່ນ້ອງເອີຍ ລໍຖ້າບ່າວສັນຍາມາກ່ອນເດີ ວ່າຊິເຮັດຈັ່ງໃດຄອກໄກ່ ວ່າເພິ່ນຊິຍ້າຍນຳບໍ່ນະເນາະ. ຜູກເປໃສ່ແລ້ວກໍນັ່ງຄັກຢູ່ເນາະນີ້ເນາະ. ໂດຍ. ກົກບົກນີ້ກໍເປັນຮົ່ມດີເດີ. ແມ່ນ ເບິ່ງລູກເບິ່ງ ນີ້ລົງນີ້ ອີຫຼົງ ຈັກໃຜຕັ້ງຊື່ ເນາະ ອີຫຼົງ. ອີຫຼົງ ສົມຊື່ອີຫຼົງອັນນີ້ ໃຜຕັ້ງຊື່ໃຫ້ນີ້? ບ່າວຫຼ້າແລ້ວລະ ຫຼົງມາຢູ່ພີ່ນ້ອງເອີຍ. ໂດຍ. ນີ້ໄດ້ຂວັດແລ້ວພຸ້ນ. ເອົາ ແປງທີ່ແປງທາງໃຫ້ອ້າຍແກ້ວ ອີຫຼົງ. ມາຢູ່ນຳເຂົາກໍໃຫ້ມີປະໂຫຍດແດ່ພຸ້ນ ເອີ ຄວັດໆຫັ້ນເດ້ ມັນກໍຄວັດໃສ່ເຈົ້າ. ເຂົາເດ້ມັນຄວັດໃສ່ເຈົ້າ ເຫັນບໍ່ແກ້ວ? ພຸ້ນພີ່ນ້ອງ ມັນກໍເຫັນເຈົ້າຂອງຄວັດ ມັນກໍຄວັດ ເອົ້າ ມັນຊິຄວັດນອນຕົວະນະ ຫຼືແນວໃດ? ຫຍັງນະ ງົງເລີຍເວີຍ ນີ້. ໂອ້ ຕິດເນາະ ຕິດຕີນເບິດແຫຼະ ພີ່ນ້ອງເອີຍ. ບໍ່ລະກໍຊິໄດ້ໄປແວະທາງອັນລຸງສົມເນາະ ມີຂອງຝາກຂອງຕ້ອນໄປຝາກເພິ່ນທາງລຸງສົມຈັກໜ່ອຍ ຊິໄປແວະອີກພີ່ນ້ອງເອີຍ ທາງກັບບ້ານເນາະ. ກ່ອນຊິເມືອກະອັບເດດທາງອ້າຍແກ້ວເພິ່ນເບິ່ງ ຫຼັງຈາກຂຶ້ນເຮືອນຂຶ້ນຊານແລ້ວເນາະ ເພິ່ນກະເລີ່ມມາປູກເບ້ຍໝາກມ່ວງ. ຖ້າມັນຕິດນີ້ມັນຊິອັນນ່າກັນໄດ້ຫາ ມັນຊິງຳກັນໄດ້ຫາ ຕົ້ນໝາກມ່ວງ. ຄືບໍ່ປູກເປັນແຖວເປັນແຖວເບິດ ອັນນີ້ ນີ້ ມັນບໍ່ງຳກັນບໍ່ແຫຼະ? ແຖວມັນ ວ່າປູກຕາມຫຼັງນີ້ນະ ບໍ່ຕ້ອງປູກ ນະ ອັນນີ້ຊິເອົາໄວ້ປູກອັນນັ້ນ ຊິປູກຜັກອີ່ຕູ່. ເອີ ເຈົ້າຕ້ອງປູກອັນນັ້ນແຫຼະ. ຄອກໄກ່ຊິໄວ້ໃສ ຄອກໄກ່ເວລາຍ້າຍມັນນີ້? ຈັກຢູ່ວ່າ ຍ້າຍມັນນັ້ນນີ້ເນາະ ນີ້ ນີ້ເນາະ ແຖບນີ້ບໍ່? ແຖບນີ້ ເອີ ແຖບນີ້ແຫຼະນີ້. ໂດຍ ບາດນີ້ເຈົ້າປູກເດີ່ນໂຕນີ້ເດີ ໝາກພິກໝາກເຂືອເດີ. ແມ່ນ ນີ້ກໍຊິປູກຕາມເດີ່ນນີ້ແຫຼະ. ແລ້ວເຮົາກໍ ເອີ ບາດນີ້ໄກ່ເດ້ສາ ມັນຊິບໍ່ຕິດກັບອັນນີ້ບໍ່ ຫຼືວ່າເຮົາເຮັດທາງໄກ່ເຂົ້າມາທາງພີ້ເນາະ? ນີ້ຄອກໄກ່ເອົາມາໄວ້ທາງນີ້ນີ້ເນາະ. ແລ້ວໂຕນີ້ເຮົາປູກໂຕນີ້ ເອີ ນີ້ໃສ່ຄອກໄກ່ຕິດກັບຫ້ອງນ້ຳ ເອີ ຕິດກັບຫ້ອງນ້ຳເນາະ. ບໍ່ ຫ້ອງນ້ຳເດ້ສາ ຢ້ານວ່າບໍ່ພອນຢາກເຮັດອັນນັ້ນ ຖ້າວ່າຄອກໄກ່ ອັນ ເຂົາວ່າຢູ່ຫັ້ນກໍເອົາຄອກໄກ່ມານີ້ເນາະ ເດີ່ນໂຕນີ້ ເຮັດເປັນບ່ອນເຄື່ອງປູກເນາະ. ຕ້ອງໃຫ້ໄກ່ກັບເຄື່ອງປູກມັນຢູ່ນຳກັນບໍ່ໄດ້ເດ້. ແມ່ນ ມັນຊິເຄຍ. ໂອ້ຍ ສະນັ້ນເຮົາຕ້ອງຍ້າຍມາພີ້ແຫຼະຊັ້ນເນາະ. ເອົ້າ ເຈົ້າວ່າດີບໍ່ ຍ້າຍມາຈຸດນີ້ ນີ້ ນີ້ ດີ ນີ້ມາຕິດກັບຕົ້ນໄມ້ນີ້ເນາະ. ໂດຍ ນີ້ເນາະ ແລະຫ້ອງນ້ຳໃຫ້ເພິ່ນເຮັດໄປທາງນັ້ນເນາະ. ໂດຍ ໃກ້ໆກັບເຮືອນນີ້ເນາະ. ຂະໜານຜັກ ຄັນຜັກກໍຊ່ວງຜັກກະເບ້ຍມັນ ເຂົາຊິຖອນອອກມາປູກທັງພີ້ເບິດ. ເອີ ໂດຍ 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 ຊິອ້ອມໄວ້ຄືເກົ່າຫັ້ນແຫຼະ. ແຕ່ວ່າເດີ່ນໂຕນີ້ໃຫ້ມັນເປັນເດີ່ນປູກຝັງເນາະ. ໂດຍ ເອົ້າ ສະນັ້ນວາງແຜນກັນໄວ້ຊັ້ນແຫຼະ. ໂດຍ ແລ້ວແຕ່ມັກເດີ. ໂດຍ ກໍໃຜເໝາະວ່າ ອັນ ວາງບ່ອນໃດກະບອກມາພີ່ນ້ອງ. ຖ້າວາງບ່ອນນີ້ມັນບໍ່ເໝາະ ບໍ່ເໝາະເພາະຫຍັງ? ເພາະວ່າເດີ່ນໂຕນີ້ມັນຊິເປັນເດີ່ນປູກໝາກພິກ ໝາກເຂືອ ໝາກຫຸ່ງເຮົາເດ້. ໂດຍ ນີ້ໆ ເດີ່ນບໍ່ກວ້າງ ເຮົາກໍເຮັດປະຕູເຂົ້າທາງນັ້ນ ແລ້ວກໍໃຫ້ໄກ່ຍ່າງທາງນອກເນາະ. ໂດຍ ແມ່ນບໍ່ແຫຼະຂ້ອຍວ່າ? ໂດຍ ໜ້າຈະເປັນຢູ່ໝ່ອງນີ້ແຫຼະເນາະ. ໂດຍ ຄອກໄກ່ ມາລະໄກ່ມັນກໍບໍ່ສົນເຮົາ ເຮົາລ້ຽງທາງນັ້ນນະ ທາງເຮືອນຜູ້ທາງນອກ ຫຼືວ່າເຂົ້າ ແລະທາງນີ້ມັນເປັນເດີ່ນສວນຜັກຂອງເຮົາຕ່າງຫາກເນາະ. ໂດຍ ເຮົາຈະໄດ້ປູກເຕັມທີ່ເລີຍ. ອັນນີ້ໄປເລີຍ. ພີ່ນ້ອງເອີຍ ເພິ່ນກໍເລື່ອຍຕັດແຕ່ງກິ່ງໄມ້ເນາະ. ອອກກໍເດີ ອອກໄປລູກ ເອົາໄປເກັບຢູ່ນອກພຸ້ນ. ຕົ້ນໄມ້ພີ່ນ້ອງເອີຍ ມີເລື່ອຍບໍ່? ແລ້ວກໍຂຶ້ນໄປເລື່ອຍຕັດແດ່ເດີຫາ ໄອ້ແກ້ວ. ອັນແມ່ຕູ້ເພິ່ນບອກຫຼາຍເທື່ອແລ້ວ ເຮົາກະ ນີ້ໂຕນີ້ໄປເລື່ອຍ ອັນ ເລື່ອຍຈ້ອນໆລົງແດ່ເດີ ໃຫ້ມັນເປັນຮົ່ມ ບໍ່ໄດ້ມັນຂຶ້ນເປັນປຸ້ມ ຂຶ້ນໄປເລື່ອຍສອງສາມກິ່ງນີ້ດອກຫາ. ໂດຍ ເຮົາກໍລືມເນາະ ເຮົາກໍເພິ່ງຄິດໄດ້ວ່າເພິ່ນບອກເຮົາແນວນັ້ນເນາະ. ແລ້ວຫຼັງຈາກນັ້ນກໍເນາະ ທີ່ວ່າເຮົາຍ້າຍອັນຄອກໄກ່ມາແລ້ວເນາະ ອ້າຍແກ້ວ ເຮົາກະຊິຊື້ສັງກະສີມາໃຫ້ເດີ ຊື້ສັງກະສີຈັກສາມແຜ່ນເນາະ ສາມແຜ່ນ ແລ້ວກະມາກັ້ນອັນບໍ່ໃຫ້ນ້ຳ ອັນຝົນຕົກລິນ ເວລາຝົນຕົກລິນບໍ່ໃຫ້ນ້ຳຜ່ານເຂົ້າທາງຄອກໄກ່ມັນແຫຼະ ແລ້ວກະເອົາຂີ້ແກະມາເທໃຫ້ເນາະ. ໂດຍ ຕາລາງມັນ ເພິ່ນວ່າ. ໂດຍ ແມ່ຕູ້ເພິ່ນບອກມາແນວນັ້ນເດີ. ໂດຍ ເພິ່ນກະ ບໍ່ຫຼ້າກະຊິເອົາອັນຄຳເພິ່ນບອກເນາະ ເອົາມາ ໂດຍ ມາອັນບອກເຈົ້ານີ້ແຫຼະ. ໂດຍ ແລ້ວກະເຮັດນຳກັນເດີ. ໂດຍ ເພິ່ນກະບອກຜ່ານບໍ່ຫຼ້າມາພີ່ນ້ອງເອີຍ ເພິ່ນກະເປັນຫ່ວງຊຸມເຈົ້າຫຼາຍ ເປັນຫ່ວງອີ່ຫຼີ ເຫັນບໍ່? ຂຶ້ນເຮືອນຂຶ້ນຊານ ທັງແມ່ທ່ອນແກ້ວ ທັງອັນແມ່ຕູ້ເພິ່ນກະເປັນຫ່ວງຊຸມເຈົ້າເບິດເລີຍ. ຄັກອີ່ຫຼີຕົ້ນໄມ້ຕົ້ນນີ້ກະເນາະ. ມາລູກມາ ເພງມາ. ບາງຄົນວ່າຖົມເລິກນີ້ມັນຊິຕາຍເດ້ ເພິ່ນວ່າ ຂ້ອຍວ່າບໍ່ຕາຍດອກ ບໍ່ຕາຍ ມັນໃຫຍ່ ມັນບໍ່ແມ່ນຖົມປາຍຖົມຍອດມັນເນາະ ຕາຍໂຕນັ້ນ. ນັ້ນແຫຼະຕົ້ນຄູນເຮົາບໍ່ເຫັນຕາຍເລີຍ. ມັນບໍ່ຕາຍ ມັນແຮງ ແຮງຄັກແລ້ວ. ອັນນັ້ນກະຕົ້ນຄູນນະ ມັນຊິແຕກກິ່ງອອກມາຈັກໜ່ອຍ ແຮງງາມບາດນີ້ ຍາມດອກຄູນນີ້ ໂອ້ໂຫ ເຫຼືອງເຫີຢູ່ເນາະ. ໂດຍ ຕົ້ນເດືອນນັ້ນ ຫຍັງວະ ເດືອນເມສາ ຍາມປີໃໝ່ພີ່ນ້ອງ ອອກດອກ ໂດຍ ດອກຄູນ ພີ່ນ້ອງເອີຍ. ຢ່າຕີມັນນະ ເອົາໄປງ່າຍ. ເອີ ຕີແຕ່ອີຫຼົງເນາະ. ບ່າວແກ້ວເພິ່ນກໍຊິອັນນັ້ນເນາະ. ແຕ່ວ່າຢ່າລືມເດີໂຕນີ້ ແກ້ວ ສຳຄັນສຸດກໍຄືຕົ້ນນັ້ນແຫຼະ ຖົມ. ໂດຍ. ຖົມເລີຍ ຖົມໃຫ້ມັນພຽງອັນໜ້າ ຖົມມັນອຽງໆອອກມາພີ້ ໄລ່ເລ່ຍກັນອອກມາພີ້. ໂດຍ. ພໍໃຫ້ນ້ຳມັນໄຫຼລາດ ແລ້ວບໍ່ໃຫ້ມັນຄ້າງໄດ້ນະ. ໂດຍ. ແມ່ນບໍ່ລະ? ຂີ້ຕົມພີ່ນ້ອງເອີຍ ຕິດລອງເທົ້າຕິດເກີບໄປເບິດເລີຍ. ເປັນຫຍັງ ຕອນໃໝ່ໆ ບັດນີ້ລະ. ຖ້າມັນແຈບຈະນະບໍ່ມີ. ບໍ່ຕິດດອກ ຂ້ອຍວ່າ. ເດ້ນີ້ ພໍເຂົາຢຽບແຈບມັນກໍແຫ້ງໄວຢູ່ພຸ້ນນີ້ເນາະ. ພີ່ນ້ອງເອີຍ. ມາມັນໄປ. ໂອ້ ໜັກ ໜັກແຮງອີ່ຫຼີນີ້. ຕອນມັນເປັນພີ່ນ້ອງ ໄຂ່ປະ ພີ່ນ້ອງເອີຍ ຂຽວອຸ້ມລຸມ. ຂໍໂທດຂໍອະໄພນຳນີ້ ຕິດເກີບຕິດອັນນີ້ເບິດເລີຍນີ້. ຮະ? ເຮົາກໍຊິເອົາຜັກອີ່ຕູອອກມາປູກ ເອົາຜັກອີ່ຕູອອກມາປູກທາງນີ້. ອ້ອມອີກ ໄກ່ຈິກເບິດ. ເອີ ເອົາມາອ້ອມ ເອົາຕາໜ່າງຍ້າຍມາພີ້ເບິດ. ແມ່ນ. ຜັກຂອງເຈົ້າ. ສ່ວນນີ້ແຫຼະຄືສ່ວນທີ່ເຈົ້າປູກຝັງນະ. ຕອນນີ້ມັນຍັງຊິໂຍບລົງໄປໄດ້ດິນນີ້ເດີ. ນີ້ພີ່ນ້ອງ ນີ້ມັນຍັງອ່ອນ ຢ່ານະລູກ ຕົກ ລົງໄປຢູ່. ແລ້ວວ່າສຳຄັນສຸດເດີບາດນີ້ເດີ ເອົາເຊືອກມາເໜັງເລີຍ ແຕ່ພຸ້ນມາ ລືມ ຟ້າວຂຸດເລີຍ ຟ້າວເຮັດ. ຖ້າວ່າເຈົ້າຢາກໃຫ້ມັນແໜ້ນຄືຂ້ອຍເວົ້າ ແຕ່ພຸ້ນມາ ເອົາດິນຂຶ້ນມາ ຈົກແລ້ວກໍຢຽບປັບປັບປັບ ເອົາຈົກ ອັນ ກະແທກ ກະແທກ ກະແທກໃຫ້ມັນແໜ້ນຫັ້ນເດນີ້ ບໍ່ໃຫ້ມັນເຈື່ອນລົງໄປຊີ້. ອ້ອມກ່ອນຈັ່ງຂຸດລົງນີ້ ຄືເຮັດແບບນີ້ນະ. ແມ່ນ ຄ່ອຍຢຽບ ຄ່ອຍຢຽບໃສ່. ເອີ ຢຽບໃສ່. ໂດຍ. ຫຼືວ່າໂຕນີ້ເຮົາຕ້ອງຍົກຂຶ້ນໃໝ່ບໍ່? ຮື້ໆ ແລ້ວຍົກຂຶ້ນໃໝ່ບໍ່? ກໍຊິຍົກບໍ່? ກໍບໍ່ຍົກກໍດີ ກໍມີແຕ່ຍໍຕາໜ່າງຂຶ້ນ. ໂດຍ. ເພາະວ່າຫຼັກນີ້ມັນຝັງດິນໄດ້ບັກເລິກແລ້ວເດ້. ໂດຍ. ເອົາຕາມນີ້ແລ້ວຫຼັກ ແຕ່ວ່າຍໍແຕ່ຕາໜ່າງຂຶ້ນຊື່ໆ ເຮີ້ຍ ບໍ່ໄດ້ແລ້ວວ່າ ຖ້າຍໍຂຶ້ນດິນກໍອອກໄປພຸ້ນເບິດແຫຼະເນາະ. ແມ່ນ. ໃຫ້ມັນແຈບກ່ອນ. ບໍ່ຕ້ອງຍໍກໍໄດ້ດອກ. ເອົາສ່ຳນີ້ກ່ອນເນາະ. ໂດຍ. ດຽວມັນກໍ ຝົນຕົກເລື້ອຍໆ ມັນກໍອອກໄປໝົດລະ. ເອີ ມັນກໍແຈບລົງເອງມັນ ແຕ່ເຈົ້າຢ່າຢຽບລົງ. ໂດຍ. ໃຫ້ມັນແຈບໄປໃນໂຕ ມີແຕ່ເຮົາປູກແນວກັ້ນໄວ້ນັ້ນນີ້. ນີ້ໆໆ ເອົາມາອີກເດີ ຂໍມາອີກເດີ ມາປູກກັ້ນໄວ້ໃຫ້ເບິດເລີຍນີ້ເດີ. ໂດຍ. ຫັ້ນເດ ຄືເຂົາເຮັດຫາ ມັນຊິເປັນຝາຍກັ້ນນ້ຳ ແບບຄ້າຍໆວ່າ ອັນແບບ ແມ່ນ ມັນ ຮາກມັນ ມັນກໍຊິປ້ອງກັນນ້ຳເຊາະເຈື່ອນນະ. ໂດຍ. ເດີ. ໂດຍ. ເນາະ ພີ່ນ້ອງເອີຍ. ເອົ້າ ພີ່ນ້ອງເອີຍ ຄລິບນີ້ກະບໍ່ມີຫຍັງຫຼາຍເນາະ ວາລະກະໄດ້ອັບເດດເນາະ ວາລະກະຈະໄດ້ເດີນທາງກັບບ້ານ ເມືອຢ້ຽມມາຢາມແມ່ກ່ອນ ແມ່ບໍ່ສະບາຍ ພີ່ນ້ອງ ບໍ່ສະບາຍໜັກ ເປັນປອດອັກເສບ ພີ່ນ້ອງເອີຍເນາະ. ສົງໄສອັນ ຮັກສາຢູ່ໂຮງໝໍດົນເຕີບຫັ້ນແຫຼະ ພີ່ນ້ອງເອີຍ ວ່າຊິເປັນຈັ່ງໃດເນາະ ກໍເປັນຫ່ວງອາການເພິ່ນຢູ່ ເພິ່ນວ່າໂທມາກະຫາຍໃຈຈົນບໍ່ອອກ ພີ່ນ້ອງເອີຍເນາະ. ເຫັນແລ້ວກະບໍ່ຮູ້ວ່າຊິເຮັດຈັ່ງໃດ ຜູ້ເປັນລູກກໍຕ້ອງໄປເບິ່ງເພິ່ນເນາະ ໃນຍາມບໍ່ສະບາຍ ຈັກຊິວ່າຈັ່ງໃດ. ທັງທີ່ຈິງກະ ເຮົາກະ ອັນ ວ່າຊິຖ່າຍຄລິບອີກຈັກສາມສີ່ມື້ພຸ້ນແຫຼະ ຈັ່ງຊິໄດ້ກັບຫັ້ນນະ. ໂດຍ. ແຕ່ວ່າມື້ນີ້ມັນກະທັນຫັນຫຼາຍເນາະ ແລ້ວກໍພໍດີແລ້ວເຮືອນແລ້ວຊານເນາະ. ໂດຍ. ເອົ້າ ກໍຕ້ອງ ອັນ ຈຳເປັນກໍຕ້ອງກັບເນາະ ກໍມີແຕ່ວ່າມອບໜ້າທີ່ໃຫ້ເຈົ້າດຳເນີນການຕໍ່ ເຮັດລະຮົ້ວຕໍ່ໄປເລີຍເດີ. ໂດຍ. ດຶງຕາໜ່າງ ເຮັດຫຍັງກໍເຈົ້າກໍເອົາເຊືອກມາເໜັງເລີຍເນາະ. ໂດຍ. ເອົາ ໂອເຄເດີ ຄລິບນີ້ບໍ່ມີຫຍັງຫຼາຍ ພີ່ນ້ອງເອີຍ ບ່າວຫຼ້າກໍຈະໄດ້ເດີນທາງກັບກ່ອນ. ຂໍກ່າວຄຳວ່າສະບາຍດີເດີ ສະບາຍດີອ້າຍແກ້ວ. ສະບາຍດີ. ໂດຍ ສະບາຍດີ ພໍ້ກັນໃໝ່ອີກຄລິບໜ້າ ພີ່ນ້ອງເອີຍ. ໂອເຄ ບາຍບາຍ.